ຕອນນີ້ປະຫວັດສາດຊ້ຳຮອຍ ຂົວບ່ອນເກົ່າ, ສະພານບ່ອນເກົ່າທີ່ນ້ຳຖ້ວມປີ 2016 ລົດບັນທຸກກະຕົກໜຶ່ງຄັນ. ມາມື້ວານນີ້ ວັນທີ 20 ຂອງຄ່ຳຄືນນີ້ ຫຼາຍຄົນກະຮຽກຮ້ອງຫ້າມໄປ, ແຕ່ໂຊເຟີລົດຫົວດື້ບໍ່ຟັງຄວາມ, ຂີ່ລົດຝ່າກະແສນ້ຳຖ້ວມສະພານ, ນ້ຳພັດທັງຄົນທັງລົດຈົມຫາຍ. ປັດຈຸບັນນີ້ຍັງບໍ່ຮູ້ຊະຕາກຳ, ເຈົ້າໜ້າທີ່ເລັ່ງຄົ້ນຫາ. ຈະເປັນແນວໃດ ຈະພາທ່ານຜູ້ຊົມໄປຕິດຕາມ. ສະບາຍດີ FC ແຟນຄລັບ ພີ່ນ້ອງປ້ອງປາຍຊາວລາວ ທັງພາຍໃນ ແລະ ຕ່າງປະເທດ, ຕັ້ງແຕ່ຍອດອູລົງໄປຮອດຫຼີ່ຜີ. ຄລິບນີ້ເປັນອຸທາຫອນສອນໃຈໃຫ້ຄົນຜູ້ຂັບຂີ່ໃຊ້ລົດ ເຂົາເອີ້ນວ່າຫຍັງເກາະ ຕາມທ້ອງຖະໜົນ ຊ່ວງໄລຍະລະດູຝົນ, ຢ່າສູ່ມັກງ່າຍ, ຢ່າສູ່ໃຈກ້າເກີນເຫດ. ກ່ອນຈະຂັບລົດຝ່ານ້ຳຕ້ອງລະມັດລະວັງ. ມີຂ່າວແບບນີ້ເກີດຂຶ້ນເກືອບທຸກມື້ໃນຊ່ວງລະດູຝົນ, ແຕ່ວ່າມື້ຄືນນີ້ ມັນກະຍັງມີໂຊເຟີລົດຫົວດື້ ຄິດຢາກຈະຝ່າບໍລິເວນຂົວວັງລຳ ເມືອງຮຸນ ແຂວງອຸດົມໄຊ. ມັນເປັນຂົວຕ່ຳໆ, ເວລາທີ່ນ້ຳນອງມາ ນ້ຳກະຊິຖ້ວມຂົວ, ນ້ຳຖ້ວມຂົວຂຶ້ນມາປະມານແມັດໜຶ່ງນີ້ແຫຼະ. ລົດບັນທຸກກະຄິດວ່າລົດຕົນເອງໃຫຍ່, ລົດຕົນເອງສູງ, ຄິດວ່າຊິຜ່ານໄປໄດ້. ປະຊາຊົນທີ່ຢູ່ສົ້ນຂົວພາກັນຮ້ອງ, ພາກັນຫ້າມຮຽບຮ້ອຍແລ້ວ, ແຕ່ກໍຍັງບໍ່ຟັງ. ພະຍາຍາມຈະຂັບລົດຝ່າກະແສນ້ຳໄປໃຫ້ໄດ້. ບາດນີ້ຕອນກາງຄືນ ບໍ່ຈື່ແລ້ວຂົວມັນຊື່ໄປທາງໃດ. ຂັບໄປຫ່າງຈາກຝັ່ງໄປປະມານ 10 ກວ່າແມັດ, ລົດດັນເຈືອກອອກລົງມາທາງຂ້າງ, ຕົກລ່ອງສະພານ, ຕົກລ່ອງຂົວ, ເຮັດໃຫ້ລົດພິກຄວ່ຳ, ທັງຄົນທັງລົດຈົມຫາຍລົງໄປໃຕ້ບາດານ. ຕື່ນເຊົ້າມາເຈົ້າໜ້າທີ່ຕຳຫຼວດທະຫານຮູ້ຂ່າວ ພາກັນເອົາເຮືອລົງມາຊ່ວຍຄົ້ນຫາ. ຄາດວ່າລົດໜ້າຈະຈົມຫາຍຫ່າງຈາກຂົວໄປປະມານ 10 ຫຼື 20 ກວ່າແມັດ. ເຫດການນີ້ເຮັດໃຫ້ຫຼາຍຄົນກະຕັ້ງຄຳຖາມ, ເປັນຫຍັງຄືບໍ່ຢຸດ? ເປັນຫຍັງຄືບໍ່ຈອດ? ນອນຫັ້ນຈັກຄືນໜຶ່ງກ່ອນ, ຕື່ນເຊົ້າມາເຫັນບໍ່ ນ້ຳກະລົດ, ນ້ຳແຫ້ງລົງ, ຄົນສາມາດຍ່າງຂ້າມຂົວໄດ້ແລ້ວ. ເປັນເພາະປະໝາດເລີດເລີ້ເກີນໄປບໍ່? ໃຈຮ້ອນເກີນໄປບໍ່? ປະໝາດເກີນໄປ. ແທນທີ່ຈະລົງໄປຖາມປະຊາຊົນຢູ່ແຖວນັ້ນ ຜ່ານໄປໄດ້ຫຼືບໍ່ໄດ້ ເພື່ອຄວາມປອດໄພຂອງຕົນເອງ. ຜົນສຸດທ້າຍມັນເກີດຂຶ້ນມາແລ້ວ, ຊັບສິນ, ຊີວິດ ຈົມຫາຍໄປກັບນ້ຳ. ປັດຈຸບັນນີ້ຍັງບໍ່ພົບຮ່າງ, ແມ້ແຕ່ຮ່າງລົດ, ຮ່າງຄົນກໍຍັງບໍ່ທັນພົບເຫັນເທື່ອ. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບພາບເຫຼົ່ານີ້, ວິນາທີເກີດເຫດ. ແລ້ວມື້ນີ້ເຈົ້າໜ້າທີ່ຕຳຫຼວດ ແລະ ປະຊາຊົນພາກັນເຂົ້າໄປຄົ້ນຫາ. ໄປຊົມຄລິບນີ້ພ້ອມໆກັນເລີຍ. ໂອ້ຍ ເຮືອບໍ່ມີເຮືອ ມີເຮືອບໍ່? ດຽວນີ້ເຂົາເຈົ້າຍັງໄປລົງໄປກວດເບິ່ງລົດເດີ ເຊັກບ່ອນລົດຢູ່ນີ້. ຫັນເທື່ອ. ຍັງບໍ່ເຫັນເທື່ອ. ເຂົາເຈົ້າຍັງຈະດຶງລົດອອກກ່ອນ ວ່າຊອກວິທີແນວຈະມັດລົດໃຫ້ອອກ ຈະມັດລົດອອກ. ເຈົ້າຂອງນີ້ເຂົາວ່າອອກແລ້ວ ແຕ່ວ່າຊອກຄົນບໍ່ເຫັນ ແຕ່ວ່າເຂົາຊິວ່າຊິຊອກວິທີເອົາລົດອອກກ່ອນ ເບິ່ງຄົນຢູ່ໃນກ່ອນ ເພິ່ນວ່າມັນອອກໄດ້ ຫຼືວ່າມັນຍັງບໍ່ໄດ້ອະ. ເພາະເຂົາເຈົ້າຢ້ານວ່າເຄື່ອງມັນຫຼາຍນະ ເຄື່ອງຟູອອກມື້ວານນີ້ ຢ້ານບໍ່ແມ່ນຄົນຊັ້ນນະ ເຂົາຢ້ານຈັ່ງນັ້ນ. ເອົາ ຝາກກົດໄລກົດແຊແດ່ເດີ ອັບເດດສະຖານະການ. ກວດສອບບ່ອນລົດຢູ່ເດີ. ຄົນໄທບ້ານເຮົາວ່າຈະລົມລາຄາບໍ່ຖືກກັນ ອັນຖືກລາຄາກັນນີ້ ເຂົາລົງຜູ້ໜຶ່ງໄດ້. ບໍ່ເສຍໄດ້ລະ ຄຳວ່າຄົນມັນຫຼາຍ ມາປ່ຽນກັນເນາະ ປ່ຽນກັນລົງໄປໆມາໆ ເອົາ ໜ້ອຍຄົນເມື່ອຍເດ້ ເຂົາເຈົ້ານີ້ສອງຄົນສາມຄົນເມື່ອຍເດ້. ເອົາ ມັນລົງຢູ່ພີ້ ເອົາ ເອົາມາລຸ້ນນຳກັນເດີ ຈັກຊິມັດໄດ້ອະບໍ່ໄດ້ອະ. ເອີຍ FC ໂອ້ ແຊວໆ. FC ເພິ່ນດັງ FC ຈີນ FC ຈີນ. ສະຖານທີ່ແຫ່ງນີ້ບໍ່ແມ່ນວ່າບໍ່ເຄີຍເກີດຂຶ້ນ. ຫຼາຍຄົນຈຶ່ງຕັ້ງຄຳຖາມວ່າ ນີ້ມັນເປັນອາຖັນ ຕົວຕຸຍຕົວແທນຫຼືບໍ່ ທ່ານຜູ້ຊົມ FC ແຟນຄລັບ? ກ່ອນໜ້ານີ້ຖ້າຈຳໄດ້ປີ 2016 ໜ້າຈະເປັນປີທຳອິດທີ່ນ້ຳຖ້ວມເຂດບໍລິເວນເມືອງຮຸນ ແລະ ສະພານແຫ່ງນີ້ແຫຼະ ຂົວແຫ່ງນີ້ແຫຼະ ກືນກິນລົດຄັນໜຶ່ງ ເຊິ່ງເປັນລົດບັນທຸກແບບດຽວກັນນີ້ ຄືກັນເລີຍ ສີດຽວກັນ ຈົມຫາຍໄປກັບນ້ຳ ຢູ່ກັບຂົວແຫ່ງນີ້ ໃຕ້ຂົວແຫ່ງນີ້ແຫຼະ. ແລະ ບໍ່ຄິດບໍ່ຝັນວ່າ 16 17 18 19 20 26 ຜ່ານໄປ 5 ປີ 6 ປີ ຈະມາເກີດຊ້ຳຮອຍອີກຕື່ມ. ຫຼາຍຄົນກໍວ່າມັນເປັນອາຖັນບໍ ຕົວຕຸຍຕົວແທນບໍ? ຄົນເກົ່າທີ່ຈົມໄປຫັ້ນ ຢາກຈະເອົາຄົນມາແທນແລ້ວຊິຜຸດໄປເກີດບໍ? ຕາມທີ່ຂ້ອຍຄິດແລ້ວ ເກີດຂຶ້ນຈາກການປະໝາດ ໃຈກ້າເກີນເຫດ ໂດຍທີ່ບໍ່ວິເຄາະ ບໍ່ໄຕ່ຕອງໃຫ້ມັນດີ ນ້ຳເລິກຂະໜາດໃດ ນ້ຳແຮງຂະໜາດໃດ ຈຶ່ງກໍ່ໃຫ້ເກີດເຫດການແບບນີ້ຂຶ້ນມາ. ກໍຂໍໃຫ້ໂຊເຟີລົດປອດໄພກໍແລ້ວກັນ ເພາະວ່າຂ້ອຍໄປສັງເກດເບິ່ງຫຼາຍຄັ້ງແລ້ວ ວິນາທີລົດກຳລັງຈະງ່ຽງລົງ ຄືວ່າເຫັນອີ່ຫຍັງບາງຢ່າງແຫຼະ ຄືວ່າຕົກອອກມາຈາກປະຕູປ່ອງຢ້ຽມລົດຕູມໜຶ່ງ ແລ້ວລົດກໍທັບລົງໄປ. ຫຼັງຈາກລົດທັບລົງໄປໄຫຼລົງແລ້ວ ເຫັນແກັດເກີດເຄື່ອງຂອງຟູອອງລອງອອງລອງຂຶ້ນມາ ແຕ່ບໍ່ປາກົດເຫັນຄົນຟູຂຶ້ນມາ. ຄັນວ່າຄົນຟູຂຶ້ນມາໜ້າຈະລອຍໄປແລ້ວ ແຕ່ວ່າຂ້ອຍເຫັນຕອນທີ່ລົດກຳລັງລົ້ມລົງ ຄືມີບາງສິ່ງບາງຢ່າງກະໂດດລົງຈາກໜ້າຕ່າງລົດນະ. ບໍ່ແນ່ໃຈວ່າຢູ່ໃນລົດມີຄົນໜຶ່ງຫຼືສອງຄົນບໍ່. ປົກກະຕິຄັນຖ້າລົດບັນທຸກຂະໜາດນີ້ ຢ່າງໜ້ອຍຕ້ອງມີສອງຄົນນຳກັນ ທ່ານຜູ້ຊົມເນາະ. ກໍຂໍໃຫ້ປອດໄພ. ດຽວໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ ຈະຕິດຕາມຢ່າງໃກ້ຊິດ ມີຄວາມຄືບໜ້າຄືແນວໃດ ຈະມາລາຍງານໃຫ້ຮູ້ອີກຕື່ມກໍແລ້ວກັນ. ສຳລັບຄລິບນີ້ ຂໍຝາກຝັງເອົາໄວ້ສ່ຳນີ້. ສະບາຍດີ.